ສະບາຍດີທຸກຄົນ ມື້ນີ້ຊິພາທຸກຄົນມາເບິ່ງເນາະ ໝາກໄມ້ແປກ ຈັກເອີ້ນວ່າຫຍັງ ອໍ ເລີ່ມຂາມເນາະ ເດ້ ແປກບໍ່ທີ່ເຈົ້າວ່າ ຂົດລະງ່ອງລະງ່ອງ ແປກບໍ່? ດຽວຊິພາເຈົ້າມາເບິ່ງດ້ານໃນມັນເນາະ ບາງເທື່ອບາງຄົນອາດຈະຍັງບໍ່ເຄີຍໄດ້ເຫັນ ດຽວຊິພາມາເບິ່ງເນາະ. ມື້ນີ້ຮັບງານຣີວິວເນາະ ຜູ້ໃດສົນໃຈກະແຊັດຫາໄດ້ເນາະ ຖາມໄດ້ ມືໃໝ່ ມືໃໝ່. ຍິ້ມບໍ່ຫວານດອກ ແຕ່ແຂ້ວໃຫຍ່ຮັກ. ໝາກໄມ້ແປກເນາະ ຊື້ມາແພງໆ ກິນແກ່ນບໍ່ໄດ້. ໄດ້ເນາະ ລືມ ເອົາ ຖືວ່າຄຸ້ມແລ້ວລາຄາ ມາໃຫ້ຊື້ກິນ ເຮົາໄດ້ກິນທັງໜ່ວຍມັນ ໄດ້ກິນທັງແກ່ນມັນໄດ້ນະ. ຜູ້ໃດທີ່ແບບປະຢັດແດ່ໜ້ອຍໜຶ່ງຫັ້ນນະ ແບບບໍ່ຄ່ອຍແບບ ບໍ່ຢາກຊື້ຫຼາຍເທື່ອນະ ຕ້ອງຊື້ມະຂາມນີ້ ຕອນສວຍເຮົາກໍກິນໜ່ວຍມັນນີ້ ແລງມາແລ້ວກະຂົ້ວແກ່ນມັນນີ້ ຄົບກິນ ຍຳແຊບ. ຄັນຜູ້ໃດບໍ່ເຄີຍກິນເທື່ອກໍລອງເດີ ເຊື່ອໃຈນີ້ ເຄີຍກິນຕະຫຼອດນະ. ແປກເວີຍ ເຈົ້າວ່າ ມີຫຍັງແປກກວ່ານີ້ເນາະ ແປກສຸດເລີຍ. ກືນບໍ່ໄດ້ແກ່ນ ຕິດຄໍອຶກໆຢູ່. ໄອ້ມັນກືນກໍດີເນາະ ເພື່ອມັນປ້ອງກັນໂຕນະ ເຫຼັກໄຫຼ. ປ້ອງກັນພວກໄສຍະສາດນະ ພວກຫຼິ້ນຂອງ ຫຼິ້ນອີ່ຫຍັງນະ ກືນໄວ້ມັນຊິຢູ່ໃນທ້ອງເຮົາ ເລິກມາແລ້ວມັນກໍຊິລຸກມາເຕັ້ນ. ແປກວ່າເນາະ ມີທັງໄສ້ ມີທັງໜ່ວຍ ມີທັງແກ່ນອີກ. ໂອ້ ໝາກອີ່ຫຍັງພິລຶກພິໂລເນາະ. ມີໃຜໄດ້ເຄີຍກິນ? ຜູ້ໃດເຄີຍກິນແລ້ວກໍຄອມເມັນບອກແດ່ເນາະ. ຊ່ວງນີ້ຮັບງານຣີວິວເດີ. ແປກບໍ່ ເຈົ້າວ່າ ຄື ແນ່ນອນຢູ່ວ່າມັນແປກ ມັນກິນໄດ້ທັງເມັດ ກິນໄດ້ທັງໜ່ວຍ ເຈົ້າບໍ່ຮູ້ບໍ່? ມີລູກບອກລູກ ມີຫຼານບອກຫຼານເນາະ. ກິນໜ້ອຍບໍ່ດີ ກິນຫຼາຍແລ້ວເປັນຢາ ເຂົາວ່າ ເຈັບທ້ອງ ຂີ້ແຕກຂີ້ແຕນ. ຄຸ້ມບໍ່ ຄຸ້ມເລີຍບໍ່ວ່າ ກິນທັງເມັດມັນ ກິນທັງໜ່ວຍມັນ ເຈົ້າບໍ່ຮູ້ບໍ່? ເຊີນຖາມຂ້ອຍໄດ້. ອ້າຍກໍຫຼໍ່ເນາະ.